ຄົນສ່ວນຫຼາຍຫັ້ນນະ ມັກແຕ່ຈະໂທດຄົນອື່ນ ທີ່ຊີວິດຕົວເອງເປັນແບບນີ້ບໍ່ກ້າວ, ຍ້ອນວ່າຄົນອື່ນເຮັດໃຫ້, ຍ້ອນຄອບຄົວ, ຍ້ອນບ່ອນເຮັດວຽກ, ຍ້ອນເພື່ອນຮ່ວມງານ, ຍ້ອນລູກຜົວເມຍ ຫຼືອື່ນໆ. ແຕ່ຄົນໜຶ່ງທີ່ເຂົາບໍ່ເຄີຍໂທດຫັ້ນນະ ແມ່ນໂຕເຂົາເອງ. ເຂົາບໍ່ເຄີຍໂທດຕົວເອງຈັກເທື່ອ. ຮູ້ບໍ່ ການທີ່ເຈົ້າເປັນຄົນແບບນີ້ຫັ້ນນະ ຊີວິດເຈົ້າມັນຈະບໍ່ກ້າວ. ເພາະເປັນຫຍັງ? ເພາະເຈົ້າຢ້ານ, ເຈົ້າຢ້ານວ່າຄົນອື່ນຈະເຮັດໃຫ້ເຈົ້າເປັນແບບນີ້ອີກ, ເພາະເຈົ້າຄິດວ່າມີແຕ່ຄົນອື່ນເຮັດໃຫ້ເຈົ້າ, ເຈົ້າເປັນຜູ້ຖືກກະທຳສະເໝີ. ສະນັ້ນຫັ້ນນະ ມັນຮອດເວລາແລ້ວຫຼືຍັງ ທີ່ເຈົ້າຈະມາຮັບຜິດຊອບຊີວິດຕົວເອງ 100%? ເຈົ້າຮູ້ບໍ່ ຄົນທີ່ເຂົາປະສົບຜົນສຳເລັດຫຼາຍໆຄົນຫັ້ນນະ ກ່ອນທີ່ເຂົາຈະປະສົບຜົນສຳເລັດໄດ້ຫັ້ນນະ ເຂົາກໍໄປລົ້ມລຸກຄຸກຄານມາບໍ່ຈັກຮ້ອຍເທື່ອພັນເທື່ອແລ້ວ ແຕ່ເຂົາບໍ່ທໍ້. ເຂົາຫັ້ນເຊື່ອວ່າ ຄວາມລົ້ມເຫຼວ ຫຼືວ່າການທີ່ລົ້ມເຫຼວນະ ມັນເປັນສ່ວນໜຶ່ງຂອງຄວາມສຳເລັດ, ເພາະຄວາມສຳເລັດມັນກິນຄວາມລົ້ມເຫຼວເປັນອາຫານ. ຖ້າເຂົາເຈີບັນຫາ ຫຼືວ່າຄວາມລົ້ມເຫຼວຫັ້ນນະ ເຂົາຈະບໍ່ໂທດໃຜ, ເຂົາຮັບຜິດຊອບຕົວເອງ, ເຂົາຫາວິທີແກ້ໄຂ. ກໍຄືວ່າອຸປະສັກມັນບໍ່ເຮັດໃຫ້ເຮົາຕາຍ ແລ້ວມັນເຮັດໃຫ້ເຮົາໂຕ. ສະນັ້ນຫັ້ນນະ ມັນຮອດເວລາແລ້ວຫຼືຍັງ ທີ່ເຮົາຈະເຂົ້າມາຮັບຜິດຊອບໂຕເຮົາເອງ? ເຈົ້າເດ ຮັບຜິດຊອບຊີວິດຕົວເອງ 100% ແລ້ວຫຼືຍັງ?